ອາຫານທາງເມືອງຫາດຊາຍຟອງ ເຈົ້າ ກໍເປັນອີກໜຶ່ງເມນູທີ່ຂຶ້ນຊື່ ນັ້ນກໍຄືເຂົ້າປຸ້ນແຈ່ວຂີງທາງບ້ານຫ້ອມ. ເຊິ່ງວ່າມື້ນີ້ທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາ ກໍໄດ້ມີໂອກາດໄປສຳພາດຮ້ານເຂົ້າປຸ້ນແຈ່ວຂີງ ນາງໄພວັນມາຝາກ, ເຊິ່ງເປັນບັນຍາກາດຈະເປັນແນວໃດ ໄປຕິດຕາມຮັບຊົມພ້ອມກັນ. ຫາກເວົ້າເຖິງຮ້ານເຂົ້າປຸ້ນແຈ່ວຂີງທີ່ເປັນທີ່ນິຍົມ ແລະ ຂຶ້ນຊື່ຢູ່ນະຄອນຫຼວງວຽງຈັນ, ບໍ່ມີໃຜບໍ່ຮູ້ຈັກຮ້ານນາງໄພວັນ ສີຫາລາດ ທີ່ຕັ້ງຢູ່ບ້ານຫ້ອມ ເມືອງຫາດຊາຍຟອງ. ຮ້ານນີ້ເປີດໃຫ້ບໍລິການມາແລ້ວ 7 ຫາ 8 ປີ, ມີລູກຄ້າຫຼາຍແບບບໍ່ຂາດສາຍ, ເນື່ອງດ້ວຍລົດຊາດອາຫານທີ່ແຊບ ແລະ ຄວາມພິເສດໃນສູດປຸງແຕ່ງຂອງປາແດກ, ເຂົ້າປຸ້ນທີ່ບີບສົດໆໃໝ່ຕາມລູກຄ້າສັ່ງ. ນອກຈາກເຂົ້າປຸ້ນແຈ່ວຂີງແລ້ວ, ທາງຮ້ານຍັງມີອີກຫຼາຍເມນູທີ່ປຸງແຕ່ງດ້ວຍວັດຖຸດິບສົດສະອາດ ແລະ ມີຄຸນນະພາບ, ເຊິ່ງເປັນເຄັດລັບສຳຄັນທີ່ເຮັດໃຫ້ປາແດກຂອງຮ້ານແຊບແຕກຕ່າງຈາກຮ້ານອື່ນ. ນອກຈາກຈະເປັນທຸລະກິດຄອບຄົວແລ້ວ, ກໍຍັງສາມາດສ້າງວຽກເຮັດງານທຳໃຫ້ກັບນັກຮຽນໄດ້ໃນວັນພັກເສົາອາທິດຕື່ມອີກ. ໂດຍ ສະບາຍດີ, ຂ້າພະເຈົ້າເອງຊື່ວ່ານາງໄພວັນ ເປັນເຈົ້າຂອງຮ້ານເຂົ້າປຸ້ນແຈ່ວຂີງແຄມຂອງ ຮ້ານນາງໄພວັນເຈົ້າ. ຮ້ານເຂົ້າປຸ້ນເຮົາກໍເປີດມາຕັ້ງແຕ່ປີ 2018 ແລ້ວ, ມາຮອດປັດຈຸບັນກະປະມານໄດ້ 7-8 ປີແລ້ວນະເຈົ້າ. ເຫດຜົນຫຼັກທີ່ເລືອກມາເປີດຮ້ານເຂົ້າປຸ້ນແຈ່ວຂີງນີ້ບໍ ກໍເພາະວ່າຮ້ານເຂົ້າປຸ້ນແຈ່ວຂີງນີ້ກຳລັງເປັນທີ່ນິຍົມຂອງຄົນທົ່ວໄປໃນສະໄໝນັ້ນເນາະ, ເຮົາກໍເລີຍແບບວ່າເປັນທຸລະກິດທາງຄອບຄົວຂອງຜົວເຮົາແດ່ ກໍເລີຍວ່າມາສານຕໍ່ເປີດຮ້ານເປັນອີກສາຂາໜຶ່ງ. ເອກະລັກຂອງຮ້ານເຮົາເນາະ ເຮົາໜ້າຈະຄິດວ່າແມ່ນປາແດກ ແລ້ວກະແຈ່ວຂີງ ແລ້ວກະເສັ້ນເຂົ້າປຸ້ນ ແລ້ວກະຫຼັກໆເລີຍກະແມ່ນແຈ່ວທາໄກ່ເຮົາ. ເມນູພິເສດທີ່ຢາກແນະນຳເລີຍກະແມ່ນປີ້ງໄກ່ທາປາແດກນີ້ແຫຼະ ເພາະວ່າລູກຄ້າສ່ວນຫຼາຍມາກໍບອກວ່າປີ້ງໄກ່ຮ້ານເຮົາແຊບດີ. ວັດຖຸດິບທີ່ເຮົານຳມານີ້ ເຮົາກະແບບເນັ້ນຄວາມໃໝ່ ຄືຈັ່ງແປ້ງເຮົາກະແບບບໍ່ໃຊ້ສານ ບໍ່ໃຊ້ຫຍັງເລີຍ ເຮົາກະຕີທຸກມື້ທຸກມື້ເອົາ ແລ້ວກະປາເຮົາກະຈະແບບສັ່ງໃໝ່ທຸກມື້ມາປີ້ງໃຫ້ລູກຄ້າ ເພື່ອແບບວ່າໃຫ້ມັນເນື້ອຍັງແບບຫວານໆ ຊ່ຳໆ ແລ້ວກະໄກ່ເຮົາກະສັ່ງເຈົ້າປະຈຳ ເພາະວ່າໄກ່ຮ້ານນີ້ແຊບ ເນື້ອນຸ້ມ. ໂດຍໄດ້ຮັບການແບບຕອບຮັບຈາກລູກຄ້າດີຫຼາຍ ເພາະວ່າແຕ່ກ່ອນເຮົາຈະເປີດແຕ່ແບບໂຊນນັ້ນ ແລ້ວບັດນີ້ມັນຈະບໍ່ພໍນັ່ງຫັ້ນນະ ລູກຄ້າກະເລີ່ມຮູ້ຈັກຮ້ານເຮົາຫຼາຍຂຶ້ນ ແລ້ວກະຫຼາຍຈົນໄດ້ເປີດຮ້ານນີ້ຮອງຮັບອີກຮ້ານໜຶ່ງ. ໂອ້ ລູກຄ້າສ່ວນຫຼາຍກະແມ່ນລູກຄ້າປະຈຳ ແລະກະມີລູກຄ້ານຳບ້ານເຮົາ ຊ່ວງເຊົ້າຊ່ວງຫຍັງກະມີລູກຄ້ານຳບ້ານ ແລ້ວກະລູກຄ້າສ່ວນໜຶ່ງຫັ້ນ ຫຼັກໆເລີຍກະແມ່ນມາຈາກທາງໃນເມືອງ ແບບວ່າເພິ່ນພັກວຽກພັກຫຍັງ ແລ້ວເພິ່ນກະມາກິນເຂົ້າສວຍ ແລ້ວກະວັນເສົາວັນທິດ ເພິ່ນມາຫຼິ້ນມາທ່ຽວວັດ ແລ້ວກະຈະມາແວ່ກິນແວ່ຊິມກັນ. ສິ່ງທີ່ເຮົາຄິດວ່າແຕກຕ່າງຈາກຮ້ານອື່ນຂອງຮ້ານເຮົາກະຄືປາແດກ. ປາແດກເຮົາຈະເປັນປຸງສຸກສູດສະເພາະຂອງເຮົາເລີຍ ແລ້ວກະຂີງຂອງເຮົາຫັ້ນຈະປັ່ນແບບເນື້ອແບບມຸນໆ ໃຫ້ມັນລະອຽດເລີຍ ແລ້ວກະນີ້ແຫຼະ ແຈ່ວທາໄກ່ນີ້ແຫຼະຫຼັກໆເລີຍ ເພາະວ່າລູກຄ້າຜູ້ໃດມາກະວ່າແຈ່ວແຊບອີ່ຫຼີ ແຊບແຮງເພິ່ນວ່າ. ອຸປະສັກວ່າເຮົາຄິດວ່າໜ້າຈະບໍ່ມີແລ້ວເດ້ ເພາະວ່າເຮົາເປີດມາມັນກະໄດ້ໄລຍະໜຶ່ງລະ ແລະທຸກສິ່ງແບບມັນກະລົງໂຕເບິດແລ້ວເຈົ້າ ບໍ່ຄ່ອຍມີອຸປະສັກລະ. ສະເພາະການສົ່ງນີ້ແມ່ນຈະໄດ້ສົ່ງແຕ່ສະເພາະເຂດໃກ້ຄຽງເຈົ້າ ເພາະວ່າແບບຄັນຢູ່ໃນເມືອງສັ່ງນີ້ກະຫຼາຍນີ້ເຮົາກະສົ່ງຢູ່. ສຳລັບລູກຄ້າທ່ານໃດເນາະ ທີ່ຄິດຢາກເຂົ້າປຸ້ນແຈ່ວຂີງ ແລ້ວກະກາຍໄປກາຍມາທາງບ້ານຫ້ອມ ກະສາມາດແວ່ກິນຮ້ານເຮົາໄດ້ເດີ ຮ້ານເຂົ້າປຸ້ນແຈ່ວຂີງນາງໄພວັນ ເຂົ້າຮ່ອມບ້ານຈອມທອງ ຮ່ອມສາມເຈົ້າ ຮ່ອມວັດໂພໄຊ. ຂີ່ເຂົ້າມາຕາມຮ່ອມສາມແລ້ວກະລ້ຽວຂວາມາເລີຍເນາະ ລ້ຽວຂວາມາເລີຍ ບ່ອນຈອດລົດກວ້າງຂວາງສະບາຍ ແລ້ວກະມີວິວແຄມຂອງງາມໆໃຫ້ຊົມເລີຍເດີເຈົ້າ. ເບີໂທເຮົາກະ 95300452 ແລ້ວກະຊ່ວງນີ້ໃກ້ຈະຮອດງານປີໃໝ່ແລ້ວ ຜູ້ໃດຢາກຈອງໂຕະກິນລ້ຽງປີໃໝ່ກະສາມາດຈອງໄດ້ເດີເຈົ້າ. ນອກຈາກນີ້ ທາງຮ້ານຍັງມີຕຳໝາກຫຸ່ງຟຣີໃຫ້ລູກຄ້າໄດ້ຊິມແບບບໍ່ຄິດຄ່າບໍລິການ. ທີ່ສຳຄັນ ທາງຮ້ານຍັງເປີດຂາຍແປ້ງເຂົ້າປຸ້ນ, ຖົ່ວງອກ ແລະ ປາແດກ ເພື່ອຄວາມສະດວກແກ່ລູກຄ້າ ສຳລັບຄົນທີ່ມັກເຮັດອາຫານກິນເອງ. ຄວາມສະອາດ ແລະ ຄຸນນະພາບຂອງວັດຖຸດິບ ແມ່ນສິ່ງທີ່ທາງຮ້ານໃສ່ໃຈ. ຖ້າຫາກທ່ານໃດໄດ້ກາຍໄປກາຍມາທາງບ້ານຫ້ອມ ກໍສາມາດເຂົ້າໄປຊິມເຂົ້າປຸ້ນແຈ່ວຂີງທີ່ຮ້ານນາງໄພວັນໄດ້, ເຊິ່ງຈະເປີດທຸກວັນ.